ວັນທີ 9 ກໍລະກົດ 2015 ຜ່ານມານີ້, ເຈົ້າໜ້າທີ່ກອງຄະດີກອງບັນຊາການ ປກສ ເມືອງປາກທາ ແຂວງບໍ່ແກ້ວ ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີເຄື່ອນໄຫວຄ້າຂາຍຢາເສບຕິດຢູ່ບ້ານກ່ອນຕື່ນ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ລົງກວດກາຕິດຕາມເປົ້າໝາຍ ແລະ ກັກຕົວທ້າວ ໄມຄັນ ອາຍຸ 64 ປີ ແລະ ນາງ ຫອມ ອາຍຸ 54 ປີ ທັງສອງເປັນຜົວເມຍກັນ ຢູ່ບ້ານກ່ອນຕື່ນ ເມືອງປາກທາ ແຂວງບໍ່ແກ້ວ. ເຈົ້າໜ້າທີ່ກວດຄົ້ນພົບເຫັນຢາບ້າຈຳນວນ 219 ເມັດ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໃນເບື້ອງຕົ້ນ, ພວກກ່ຽວໄດ້ຮັບສາລະພາບວ່າ ໄດ້ເລີ່ມພົວພັນຊື້ຂາຍຢາບ້າຕັ້ງແຕ່ປີ 2014 ເຊິ່ງນຳມາຂາຍຄັ້ງລະ 10 ເມັດ ຫາ 20 ເມັດ. ໃນວັນທີ 8 ກໍລະກົດ 2015 ໄດ້ນຳເອົາຢາບ້າມາຂາຍອີກໜຶ່ງຖົງ ເທົ່າກັບ 200 ເມັດ, ແຕ່ຍັງບໍ່ທັນໄດ້ຂາຍ ກໍຖືກເຈົ້າໜ້າທີ່ກັກຕົວໄດ້ກ່ອນ. ປັດຈຸບັນເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ກຳລັງດຳເນີນການສືບສວນສອບສວນ ຂະຫຍາຍຜົນຫາຜູ້ຮ່ວມຂະບວນການ ມາດຳເນີນຄະດີຕາມລະບຽບກົດໝາຍ.